ສະບາຍດີ, ມື້ນີ້ພົບກັບ ສວນວິໄລ ໂພທິລາດ ທີ່ປຶກສາການຂາຍບໍລິສັດ ອີຊູຊູ ລາວບໍລິການຈຳກັດຜູ້ດຽວເນາະ. ມື້ນີ້ ສວນວິໄລ ມີຄວາມຮູ້ດີໆ ກ່ຽວກັບການບຳລຸງຮັກສາ ຫຼືວ່າການໃຊ້ງານເກຍໂອໂຕ້ເນາະ ສຳລັບລູກຄ້າທີ່ອອກລົດໃໝ່ ທີ່ເປັນລະບົບເກຍໂອໂຕ້. ດຽວມາເບິ່ງນຳກັນວ່າ ສວນວິໄລ ຊິມາບອກການໃຊ້ເກຍແບບຖືກວິທີກັນແນວໃດ. ເຈົ້າເນາະ ແລະ ມາເບິ່ງກັນວ່າ ສວນວິໄລ ຊິມາສອນເທັກນິກການໃຊ້ເກຍໂອໂຕ້ແບບຖືກວິທີ ເພື່ອບຳລຸງຮັກສາໃຫ້ອາຍຸການໃຊ້ງານຂອງເກຍໂອໂຕ້ໄດ້ຫຼາຍຂຶ້ນ. ເຈົ້າເນາະ ແລະ ວິທີນີ້ທີ່ສ່ວນຫຼາຍຄົນເຮົາມັກເຮັດ ຈະພາກັນໃຊ້ງານເກຍໂອໂຕ້ ສ່ວນຫຼາຍຈະມັກເປັນແບບນີ້. ໃນປັດຈຸບັນເປັນໂຕ D ພໍມາຮອດປຶບເນາະ ຈອດລົດ ດຶງເບຣກມື ໃສ່ເປັນໂຕ P ເລີຍ. ອັນນີ້ແມ່ນບໍ່ຖືກວິທີເນາະ ເພາະວ່າມັນຈະເຮັດໃຫ້ລະບົບເກຍຂອງພວກເຮົາ ມັນເຮັດໃຫ້ອາຍຸການໃຊ້ງານມັນສັ້ນລົງ. ເອົາເນາະ ອັນນີ້ກໍເປັນວິທີທີ່ໃຊ້ເກຍໂອໂຕ້ແບບຖືກວິທີ ແລະ ເຮັດໃຫ້ເກຍໂອໂຕ້ເຮົາໃຊ້ງານໄດ້ຍາວນານຂຶ້ນເນາະ. ກ່ອນອື່ນກໍຄືເຮົາຂີ່ລົດເນາະ ມັນຈະເປັນໂຕ D ຢູ່ແລ້ວເນາະ ເປັນໂຕ D. ເວລາເຮົາຊິຈອດປຶບ ເຮົາກໍຕ້ອງໃສ່ເກຍເປັນໂຕ N ເນາະ ໃສ່ເປັນໂຕ N ແລ້ວເຮົາກໍມາດຶງເບຣກມືເນາະເຈົ້າ ດຶງເບຣກມືຂຶ້ນ. ຫຼັງຈາກດຶງເບຣກມືແລ້ວ ເຮົາກໍປ່ອຍເບຣກເນາະ ແລ້ວເຮົາກໍຈະມາໃສ່ເປັນໂຕ P ເນາະເຈົ້າ ໃສ່ເປັນໂຕ P. ອັນນີ້ກໍຄືຈະຊ່ວຍໃຫ້ການທຳງານຂອງເກຍເຮົາດີຂຶ້ນ ແລະ ຍືດອາຍຸການໃຊ້ງານໄດ້ຫຼາຍຂຶ້ນກວ່າເກົ່າ.